ຄະນະເຄືອຂ່າຍພັດທະນາສົ່ງເສີມ ແລະ ຄຸ້ມຄອງຈຸດໝາຍປາຍທາງການທ່ອງທ່ຽວແຂວງຈຳປາສັກ ເຄື່ອນໄຫວສຳຫຼວດຜະລິດຕະພັນທ່ອງທ່ຽວເຊື່ອມຕໍ່ສີ່ແຂວງພາກໃຕ້ຂອງລາວ. ຄະນະເຄືອຂ່າຍພັດທະນາສົ່ງເສີມ ແລະ ຄຸ້ມຄອງຈຸດໝາຍປາຍທາງການທ່ອງທ່ຽວແຂວງຈຳປາສັກ ເພື່ອໂຄສະນາລະດູການທ່ອງທ່ຽວສີຂຽວ Green Season ເຄື່ອນໄຫວສຳຫຼວດຜະລິດຕະພັນທ່ອງທ່ຽວເຊື່ອມຕໍ່ສີ່ແຂວງພາກໃຕ້ຂອງລາວ, ແຂວງຈຳປາສັກ. ການເຄື່ອນໄຫວສຳຫຼວດທີ່ແຂວງອັດຕະປື ມີຂຶ້ນໃນວັນທີ 27 ຫາວັນທີ 28 ມິຖຸນາ 2025 ນຳໂດຍທ່ານ ສຸລິນ ເພັດທານີ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ, ມີທ່ານ ສົມພອນໄຊ ໂພສາລາດ ປະທານສະມາຄົມທຸລະກິດທ່ອງທ່ຽວແຂວງ ພ້ອມດ້ວຍພະນັກງານຂະແໜງທ່ອງທ່ຽວ ແລະ ພາກທຸລະກິດທ່ອງທ່ຽວເຂົ້າຮ່ວມ ແລະ ໃນໂອກາດການເຄື່ອນໄຫວດັ່ງກ່າວ ແມ່ນໄດ້ຮັບກຽດຕ້ອນຮັບ ພ້ອມນຳພາໄປເບິ່ງສະຖານທີ່ທ່ອງທ່ຽວພາຍໃນແຂວງອັດຕະປື ຂອງທ່ານ ນາງ ບຸນທົງ ບຸບຜາສະຫວັນ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງອັດຕະປື ພ້ອມຄະນະ, ເຊິ່ງໃນຄັ້ງວັນທີ 27 ແມ່ນໄດ້ໄປເບິ່ງສະຖານທີ່ທ່ອງທ່ຽວຄື ໜຶ່ງ ຫໍຫຼັກເມືອງ, ສອງ ວັດສະແຄະ, ສາມ ອະນຸສາວະລີພະເຈົ້າໄຊເສດຖາທິລາດ, ສີ່ ວັດທາດພະໄຊ. ສ່ວນວັນທີ 28 ແມ່ນໄປເບິ່ງແຫຼ່ງທ່ອງທ່ຽວຕາດຫົວຄົນ. ສຳລັບຈຸດປະສົງໃນການເຄື່ອນໄຫວຂອງຄະນະເຄືອຂ່າຍສົ່ງເສີມ ແລະ ຄຸ້ມຄອງຈຸດໝາຍປາຍທາງການທ່ອງທ່ຽວຂອງແຂວງຈຳປາສັກ ເຊື່ອມຕໍ່ສີ່ແຂວງພາກໃຕ້, ແລກປ່ຽນບົດຮຽນໃນການພັດທະນາ, ການໂຄສະນາ ແລະ ການຄຸ້ມຄອງການທ່ອງທ່ຽວ, ພ້ອມທັງທົບທວນຄືນຄວາມຄືບໜ້າໃນການຈັດຕັ້ງປະຕິບັດການທ່ອງທ່ຽວເຊື່ອມຕໍ່ສີ່ແຂວງພາກໃຕ້ຕາມບົດບັນທຶກ ເພື່ອກະກຽມໃຫ້ແກ່ກອງປະຊຸມເຊື່ອມຕໍ່ສີ່ແຂວງພາກໃຕ້ໃນຊ່ວງປີ 2025. ເຈົ້າ ສະບາຍດີ, ຂ້າພະເຈົ້າຊື່ ບຸນປອນ ອ່ອນໄຊວຽງ, ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງອັດຕະປື ລະຜ່ານການທັດສະນະຂອງບັນດາທ່ານໃນທົວທີ່ພວກເຮົາໄດ້ຕ້ອນຮັບຫວ່າງມື້ວານນີ້ເນາະ ຢູ່ແຂວງອັດຕະປືຫັ້ນ ກະຖືວ່າກະມີຫຼາຍອັນທີ່ພວກເຮົາຕ້ອງໄດ້ຮ່ວມມືກັນ ໂດຍສະເພາະແມ່ນກ່ຽວກັບການທ່ອງທ່ຽວລະຫວ່າງສີ່ແຂວງພາກໃຕ້ຂອງພວກເຮົາເນາະ. ຈັ່ງຊັ້ນໃນກອງປະຊຸມຮ່ວມລະຫວ່າງສີ່ແຂວງພາກໃຕ້ ເຊິ່ງຈະຈັດຂຶ້ນຢູ່ແຂວງສາລະວັນໃນເມື່ອກີ້ນີ້ ກະເປັນຂີດໝາຍໜຶ່ງທີ່ເຮັດໃຫ້ລະບົບການທ່ອງທ່ຽວຂອງພວກເຮົາສາມາດເຊື່ອມໂຍງກັນໄດ້ເນາະ. ຈັ່ງຊັ້ນໃນການໄປທັດສະນະຂອງພວກສະຫາຍ ພວກເຮົາກະສາມາດເອົາຂໍ້ມູນບາງຢ່າງເນາະ ເພື່ອເຮັດໃຫ້ການທ່ອງທ່ຽວຂອງພວກເຮົານີ້ສາມາດຂັບເຄື່ອນ, ສາມາດວາງກົນໄກໃນການພັດທະນາການທ່ອງທ່ຽວ. ຈັ່ງຊັ້ນເພື່ອເຮັດໃຫ້ການທ່ອງທ່ຽວດັ່ງກ່າວຫັ້ນມີການເຄື່ອນໄຫວຢ່າງເຕັມສ່ວນ, ພວກເຮົາຕ້ອງໄດ້ສຶກສາຄົ້ນຄວ້າ ແລະກະຮ່ວມໃນການວາງກົນໄກເນາະ. ຈັ່ງຊັ້ນໃນການມາທັດສະນະຂອງບັນດາສະຫາຍນີ້ ພວກເຮົາກະເຕັມໃຈເນາະ ໃນການຮ່ວມກິດຈະກຳຕ່າງໆທີ່ພວກສະຫາຍໄດ້ເຄື່ອນໄຫວຫັ້ນ. ລະມາຮອດມື້ນີ້ຖືວ່າພວກເຮົາກະມີການເຄື່ອນໄຫວມາແຂວງສາລະວັນ ໂດຍສະເພາະແມ່ນຕາດເລາະອັນນີ້ ກະຖືວ່າແມ່ນຈຸດໜຶ່ງທີ່ສະແດງເຖິງກາຍະພາບແຫຼ່ງທ່ອງທ່ຽວທີ່ມີມູນເຊື້ອ ແລະກະເປັນແຫຼ່ງທ່ອງທ່ຽວທີ່ມີປະຫວັດສາດເນາະ. ເຮົາມາເບິ່ງຕົວຈິງແລ້ວ ມັນກະສາມາດຂັບເຄື່ອນລະບົບການທ່ອງທ່ຽວຂອງພວກເຮົາໃຫ້ໄປເຖິງຈຸດໝາຍເນາະ ຂຶ້ນສູ່ລະດັບອາຊຽນໄດ້. ຈັ່ງຊັ້ນໃນການມາມື້ນີ້ກະຖືວ່າຜູ້ປະກອບການເນາະ ກະຕ້ອນຮັບ ແລະກະໃຫ້ຂໍ້ມູນຂອງພວກເຮົາ ໂດຍສະເພາະແມ່ນການພັດທະນາການທ່ອງທ່ຽວ ແລະດຶງດູດນັກທ່ອງທ່ຽວເຂົ້າມາເນາະ ເຈົ້າ. ພາກທຸລະກິດສົມທົບກັບການແລກປ່ຽນບົດຮຽນໃນການສ້າງການທ່ອງທ່ຽວເຊື່ອມຕໍ່ສີ່ແຂວງພາກໃຕ້ ແລະ ການສ້າງຜະລິດຕະພັນທ່ອງທ່ຽວໃໝ່ທີ່ເປັນເອກະລັກໃນແຕ່ລະແຂວງ. ພ້ອມທັງໂຄສະນາລະດູການທ່ອງທ່ຽວສີຂຽວ Green Season ດ້ວຍຫຼາຍຮູບແບບໃຫ້ນັກທ່ອງທ່ຽວພາຍໃນ ແລະ ຕ່າງປະເທດໄດ້ຮັບຮູ້ ແລະ ມາທ່ອງທ່ຽວຫຼາຍຂຶ້ນ. ກ່ອນອື່ນກໍຂໍສະບາຍດີ, ຂ້າພະເຈົ້າຊື່ ຄຳໄພ ໄຊຍະເດດ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງສາລະວັນ. ມື້ນີ້ກໍຮູ້ສຶກວ່າມີຄວາມພາກພູມໃຈ ແລະ ດີໃຈທີ່ສຸດທີ່ໄດ້ພົບແຂກທີ່ມາຈາກແຂວງຈຳປາສັກ, ອັດຕະປື ທີ່ມາໄດ້ຮ່ວມຮັບປະທານອາຫານຢູ່ແຫຼ່ງທ່ອງທ່ຽວຕາດຮັງຂອງສອນທິດາ. ຖືວ່າຈຸດນີ້ກໍເປັນອີກຈຸດໜຶ່ງທີ່ໄດ້ເປີດບໍລິການ ກໍຖືວ່າບໍ່ທັນດົນເນາະ. ສຳລັບການທ່ອງທ່ຽວ ຫຼືວ່າແຫຼ່ງທ່ອງທ່ຽວຢູ່ສາລະວັນນີ້ ກໍເວົ້າລວມແລ້ວກໍມີຫຼາຍບ່ອນຫຼາຍຈຸດຄືກັນ, ມີທັງແຫຼ່ງທ່ອງທ່ຽວທຳມະຊາດ ປະຫວັດສາດ ແລະກະວັດທະນະທຳ. ແຕ່ວ່າແຫຼ່ງທ່ອງທ່ຽວທີ່ເຮົາເປີດບໍລິການແທ້ໆ ກະມີແຕ່ຕັ້ງແຕ່ 10 ປາຍແຫ່ງເນາະ. ແຕ່ວ່າຈຸດນີ້ກະເປັນຈຸດເດັ່ນຂອງແຂວງກະແມ່ນເນາະ ເປັນບ່ອນທີ່ສ້າງຄວາມຈູງໃຈໃຫ້ແກ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເນາະ. ຊິເປັນ ສ່ວນຫຼາຍແຂກທີ່ມາທ່ຽວຢູ່ນີ້ກະແມ່ນແຂກພາຍໃນ, ສ່ວນວ່າແຂກຕ່າງປະເທດຈະເປັນນັກທ່ອງທ່ຽວຊາຍແດນຫຼາຍກວ່າ, ຊິເປັນສ່ວນຫຼາຍກະຫວຽດນາມບໍ ຫຼືວ່າໄທບໍ ກຳປູເຈຍບໍ ຊີ້ເນາະ. ສ່ວນວ່ານັກທ່ອງທ່ຽວເອີຣົບນີ້ກະມີໜ້ອຍເນາະ. ອັນນັ້ນແມ່ນການສ້າງຄວາມສົນໃຈຂອງນັກທ່ອງທ່ຽວ. ສຳລັບຮ້ານອາຫານ ຖ້າວ່າເປັນໄປໄດ້ ກະຄືທ່ານເຫັນນີ້ແຫຼະເນາະ, ຮ້ານອາຫານຈຸດນີ້ກະເປັນອີກຈຸດໜຶ່ງເພື່ອສ້າງແຮງບັນດານໃຈໃຫ້ແກ່ນັກທ່ອງທ່ຽວທີ່ເປັນລຸ້ນອາວຸໂສກໍດີ, ລຸ້ນຊາຍກາງ ຫຼືວ່າອາຍຸປະມານ 50 60 ປີ ຫຼືວ່າຜູ້ອາວຸໂສກະບໍ່ມີບັນຫາເນາະ, ເພາະເປັນແຫຼ່ງທ່ອງທ່ຽວທີ່ວ່າຮັບຊົມທຳມະຊາດໂດຍກົງຫັ້ນນະເນາະ. ເຮົາຈະບໍ່ໄດ້ຍິນສຽງອັນອື່ນທີ່ມາລົບກວນ, ມີແຕ່ສຽງແບບທຳມະຊາດເນາະ. ອັນນີ້ແມ່ນຈຸດເດັ່ນຂອງແຫຼ່ງທ່ອງທ່ຽວຢູ່ເຂດຕາດຫຼໍ່ຕາດຮັງ. ອັນນີ້ແມ່ນທ່ານເຫັນແມ່ນຈຸດຕາດຮັງເນາະ, ອັນນີ້ຄືຕາດຮັງ. ສ່ວນຕາດຫຼໍ່ມັນຈະອີກຢູ່ໂຊນໜຶ່ງເບື້ອງເທິງພຸ້ນເນາະ, ມັນຈະຢູ່ອີກເບື້ອງເທິງພຸ້ນ, ຫ່າງຈາກກັນນີ້ກະບໍ່ໄກເນາະ. ແມ່ນແລ້ວ ສາຍນ້ຳດຽວ ສາຍນ້ຳເຊເສັດອັນດຽວເນາະ. ຖືວ່າຢູ່ນີ້ນອກຈາກນ້ຳຕົກຕາດໂຕນີ້ ພວກເຮົາຍັງມີຕາດສູງອີກເນາະ ທີ່ເປັນໃກ້ໆກັບບ່ອນຜະລິດເຂື່ອນໄຟຟ້າເຊເສັດ 1 ເຊເສັດ 2 ແມ່ນຢູ່ອາໄສນ້ຳໂຕນີ້ເປັນບ່ອນຜະລິດເນາະ. ນອກຈາກເບິ່ງໂຕນີ້ແລ້ວ ເຮົາຍັງສາມາດໄປທ່ຽວຊົມເຂື່ອນໄຟຟ້າໄດ້ເນາະ. ໂຕນີ້ມັນອີກຂັ້ນຕອນໜຶ່ງ, ອັນນີ້ແມ່ນເປັນແຫຼ່ງທ່ອງທ່ຽວທີ່ທາງຂັ້ນແຂວງເນາະ. ຖ້າວ່ານັກທ່ອງທ່ຽວທັງພາຍໃນກໍດີ ທັງຕ່າງປະເທດກໍດີ ຢາກມາທ່ຽວ ກະສາມາດຕິດຕໍ່ປະສານຫາພາກສ່ວນທີ່ກ່ຽວຂ້ອງ ກໍຄືເບື້ອງພະແນກຖະແຫຼງຂ່າວ ວັດທະນະທຳ ທ່ອງທ່ຽວ ກໍຄືຂະແໜງທ່ອງທ່ຽວເອງ ຫຼືວ່າປະສານຫາຜູ້ປະກອບການເນາະ ກໍຄືສອນທິດາ ແລ້ວກໍເພິ່ນກໍເຮັດການໂຄສະນາເນາະ.